ບວນຟ້ອນຈາກ ມສ ທາດຫີນຮັ່ງເນາະ ມາໃນຈັງຫວະລຳຕັງຫວາຍເນາະ ຈະມີນັກຟ້ອນທັງໝົດຢູ່ 50 ຄົນເນາະ ຫຼືວ່າ 50 ນ້ອງດ້ວຍກັນເນາະ ເຊິ່ງຈະໄດ້ທຳການສະແດງເນາະ ລວດລາຍລີລາວາທະສິນໃຫ້ກັບທາງບັນດາທ່ານແຂກຜູ້ມີກຽດ ກໍຄືຄະນະປະທານເນາະ ແລະກໍພ້ອມດ້ວຍມວນຊົນເນາະ ທີ່ມາຈາກຫຼາຍພາກສ່ວນເນາະ ຈະໄດ້ເບິ່ງໄດ້ຊົມ ແລະກະພີ່ນ້ອງທ່ານຜູ້ຟັງຢູ່ທາງບ້ານເນາະ ກະຈະໄດ້ຮັບຟັງບັນຍາກາດສົດໆໄປພ້ອມໆກັນເນາະ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຂະບວນຟ້ອນທີ່ກຳລັງຈະຟ້ອນອອກມາໃນຂະນະນີ້ແມ່ນຂະບວນຟ້ອນຂອງໂຮງຮຽນມັດທະຍົມທາດຫີນຮັ່ງ ຟ້ອນໃນຈັງຫວະລຳຕັງຫວາຍ ຟ້ອນແບບການລົງຊີວິດຂອງປະຊາຊົນລາວ. ທາດຫີນຮັ່ງສູງຊ່ອຟ້າ ງາມສະຫງ່າສິລະປະລາຍລາວ ຊາວປະຊາອະນຸລັກຮັກສາ ມູນມໍລະດົກຂອງຊາດ. ທາດຫີນຮັ່ງນີ້ຄືບ້ານແຫ່ງວັດທະນະທຳ ປະຊາຊົນພຽນຂະຫຍັນສ້າງສາແປງບ້ານ ພ້ອມພາກັນຫັນຫ້າວໃນວຽກໄຮ່ການນາ ປວງປະຊາຈຶ່ງພໍກິນ ບໍ່ຂາດເຂີນເຄື່ອງຂອງໃຊ້. ຕື່ນເຊົ້າຈົດກຽມມາ ກັບມາເຮືອນຄືນຢຽມຂຽດ ນັ້ນໝາຍຄວາມວ່າການຂະຫຍັນຂອງປະຊາຊົນ ໄປຊອກຫາປູປາຫອຍ ໃສ່ເພນທັງແລງແລະເຊົ້າ. ຕົກມາໃນຄາວນີ້ ປະຊາເຮັດຢູ່ກະທຳກິນ ບໍ່ໄດ້ມີເງິນໜ້ອຍ ບໍ່ໄດ້ຄອຍແຕ່ວາດສະໜາ ເອົາການສ້າງສາເປັນຫຼັກ ຍ້ອນພັກລັດເຮົາວາງໃຫ້. ທຸກຄອບຄົວຕ້ອງມີຜົນຜະລິດໄວ້ໃຊ້ໃນທຸກລະດູການ. ທາດຫີນຮັ່ງຈຶ່ງໄດ້ບ້ານແຫ່ງສາທາລະນະສຸກ. ທຸກຄອບຄົວແຈ່ມໃສເຂັ້ມແຂງທົ່ວໜ້າ ດື່ມອະນາໄມ ໃຊ້ແຕ່ນ້ຳປະປາ ເຮືອນປະຊາມີວິດສະຫວ່າງ. ແຂກທັງໄກແລະໃກ້ ມາຢື້ຢອກຢາມ ມາພັກເຊົາເຮືອນບ້ານ ຮັກແພງຕຸ້ມຫໍ່ ຫົວຢູ່ໃສ່ກັນທ່ານເອີຍ. ເຈົ້າ ບັນດາທ່ານແຂກຜູ້ມີກຽດເນາະ ທີ່ທ່ານກຳລັງໄດ້ຮັບຊົມຢູ່ໃນຂະນະນີ້ເນາະ ກໍຄືບົດຟ້ອນ ເປັນຂະບວນຟ້ອນບາເລດເນາະ ຂອງໂຮງຮຽນມັດທະຍົມທາດຫີນຮັ່ງ. ການສະແດງອອກເຖິງການດຳລົງຊີວິດເນາະ ຂອງປະຈຳວັນຂອງປະຊາຊົນເນາະ. ການສຳລັບບົດຟ້ອນນີ້ສະແດງໃສ່ບົດເສບເນາະ ທີ່ເປັນສຽງລຳຄອນສະຫວັນເນາະ ແມ່ນສະເພາະຕັງຫວາຍ. ໂອ້ຍ ຂໍໂທດ. ເບິ່ງຊົມໃນຂະນະນີ້ກໍຄືມາຈາກມັດທະຍົມນາເຕີຍ. ກະດັ່ງທີ່ທ່ານບ່າວຄຳພອນໄດ້ສະເໜີໄປນັ້ນເນາະ ກໍຄືມີນັກຟ້ອນຢູ່ປະມານ 50 ກວ່ານ້ອງເນາະ. ກະສຳລັບການນຸ່ງຖື ບັນດາທ່ານເນາະ ການນຸ່ງຖືນີ້ແມ່ນນຸ່ງເສື້ອດຳໝໍ້ເນາະ ແລ້ວກໍສິ້ນເດ ແລະ ປະກອບດ້ວຍ ສຳລັບຜູ້ຊາຍນີ້ແມ່ນໃສ່ຜ້າເນາະ ຜ້າຕາໂລກ ແລະ ສ່ວນຜູ້ຍິງນີ້ໃສ່ຜ້າຕາໂລກ ບຽດ ຂຽນຫົວເນາະ ແລະ ກໍປະກອບດ້ວຍອຸປະກອນຕ່າງໆເນາະ ໃນການຊອກຢູ່ຫາກິນ ກະເຊິ່ງສະແດງເຖິງການດຳລົງຊີວິດເນາະ ຂອງຊາວບ້ານເນາະ. ເຈົ້າ ກໍຖືວ່າມັດທະຍົມນາເຕີຍເນາະ ກໍໄດ້ປະກອບໃສ່ສຽງເສບທີ່ເປັນຈັງຫວະລຳພູໄທເນາະ ແຕ່ວ່າເພິ່ນເອົາແຕ່ສຽງເສບເນາະ ສົດໆ. ແລະ ຄວາມຈິງແລ້ວລຳພູໄທ ພີ່ນ້ອງເນາະ ລຳພູໄທນີ້ແມ່ນດັດແປງມາຈາກການຢາວຢາ ຫຼືວ່າການໄຫວ້ອາວອນຜີຟ້າຜີແຜ່ນເນາະ ຂອງຊົນເຜົ່າພູໄທ ແລະ ລຳປະເພດນີ້ເນາະ ມີເນື້ອໃນສຶກສາອົບຮົມສິລະວັນນະຄະດີ ຫຼືວ່າເວົ້າຢ່າງໜຶ່ງເນາະ ພູໄທ. ກໍຖືວ່າສຽງເສບນີ້ເພິ່ນໄດ້ທັງສີ່ຈັງຫວະໃສ່ເນາະ ສີ່ຈັງຫວະໃສ່ເລີຍ. ອັນນີ້ຄືວ່າຈະເປັນກິດຈະກຳແຍ່ໄຂ່ມົດແດງເນາະ ເນື່ອງຈາກວ່າບ້ານນາເຕີຍເນາະ ການຊອກຢູ່ຫາກິນໂດຍການແຍ່ໄຂ່ມົດແດງນີ້ກໍເປັນກິດຈະກຳໜຶ່ງຂອງຊາວບ້ານເນາະ ແລະ ພິເສດສຳລັບບ້ານນາເຕີຍເນາະ ເພິ່ນມີຄຳຂວັນເນາະ ແຕ່ວ່າມື້ນີ້ເພິ່ນບໍ່ໄດ້ເອົາມາ. ຂະໜາດເສຍດາຍພີ່ນ້ອງເນາະ ທີ່ຢູ່ທາງບ້ານເນາະ ບໍ່ມີໂອກາດໄດ້ມາເບິ່ງມາຊົມດ້ວຍຕົນເອງເນາະ ແຕ່ວ່າໃນກະທຳທາງທີມງານພວກເຮົາກໍຈະໄດ້ບັນຍາຍບັນຍາກາດສົດໆເນາະ ໃຫ້ພີ່ນ້ອງທີ່ຢູ່ທາງບ້ານ ສະເໜີທາງທີມງານບ່າວຄຳພອນເນາະ ໄດ້ບັນຍາຍບັນຍາກາດສົດໆຂອງງານໃຫ້ພີ່ນ້ອງເຮົາທີ່ຢູ່ທາງບ້ານ ແລະ ບັນດາແຂກຜູ້ມີກຽດທີ່ຢູ່ ນະ ສະຖານທີ່ແຫ່ງນີ້ກໍໄດ້ຮູ້ເນາະ. ເຈົ້າ ຕົ້ນນາເຕີຍເນາະ ມາໃນຈັງຫວະລຳພູໄທເນາະ ກຳລັງທຳການສະແດງໃຫ້ບັນດາທ່ານແຂກຜູ້ມີກຽດເນາະ ໄດ້ເບິ່ງໄດ້ຊົມ. ເຕັມໄປດ້ວຍບັນຍາກາດທີ່ຟົດຟື້ນມ່ວນຊື່ນບໍ່ທຳມະດາວ່າຊັ້ນຊະເນາະ ແລ້ວກໍມີຄວາມສວຍງາມອ່ອນຊ້ອຍເນາະ ໃນສ່ວນຂອງຄວາມພ້ອມເນາະ ຂອງທາງໜ່ວຍສິລະປະຈາກທາງ ມ.ຕົ້ນນາເຕີຍເນາະ ກໍຖືວ່າສະແດງອອກເຖິງວິຖີຊີວິດ ການດຳລົງຊີວິດປະຈຳທ້ອງຖິ່ນຂອງພີ່ນ້ອງທາງບ້ານນາເຕີຍເນາະ ກໍຖືວ່າຫາກິນດ້ວຍທຳມະຊາດວ່າຊັ້ນຊະເນາະ ເພື່ອລ້ຽງຊີບຂອງຕົນເອງວ່າຊັ້ນເນາະ ເຊິ່ງສືບທອດກັນມາແຕ່ສະໄໝແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າວ່າຊັ້ນຊະເນາະ ກຳລັງຜ່ານສາຍຕາບັນດາທ່ານແຂກຜູ້ມີກຽດ. ຖືວ່າຈັງຫວະລຳພູໄທ ພີ່ນ້ອງເນາະ ກໍເປັນໜຶ່ງໃນສີ່ຈັງຫວະລຳປະຈຳທ້ອງຖິ່ນເນາະ ເຊິ່ງເອີ້ນວ່າຄຳລຳປະຈຳທ້ອງຖິ່ນແຂວງສະຫວັນນະເຂດຂອງພວກເຮົາເນາະ. ຟັງແລ້ວກໍຖືວ່າມີຄວາມອ່ອນຊ້ອນວ່າຊັ້ນຊະ ໃນເນື້ອຮ້ອງທຳນອງລຳເນາະ. ຟັງຍາມໃດກໍບໍ່ເປີດ ຟັງຍາມໃດກໍບໍ່ເບື່ອວ່າຊັ້ນເນາະ ໄດ້ອາລົມໃນການຟັງ ພີ່ນ້ອງທ່ານຜູ້ຟັງຢູ່ທາງບ້ານ ແລະ ກໍບັນດາທ່ານແຂກຜູ້ມີກຽດ. ສຳລັບຂະບວນຟ້ອນຂະບວນທີສາມ ເປັນຂະບວນຟ້ອນມາຈາກ ມ.ຕົ້ນນາໂພ ບ້ານໂພນສູງ. ແຂກມີກຽດທີ່ໃຫ້ກຽດ. ເອົາ ກະເປັນບຸນພອນຂອງມັດທະຍົມນາໂພເນາະ ເຊິ່ງເປັນຕົວແທນໃຫ້ ວ່າແກ້ວແສງແຄນຂອງຄອນສະຫວັນ. ລຳຄອນສະຫວັນເປັນລຳພື້ນບ້ານຂອງແຂວງສະຫວັນນະເຂດຂອງພວກເຮົາ. ດັ່ງນັ້ນ ທາງໂຮງຮຽນ ມສ ໂພນສິມ ຈຶ່ງຈະໄດ້ນຳມາສະແດງໃຫ້ບັນດາທ່ານໄດ້ຮັບຊົມ. ໂພນສິມບ້ານກົກເຄົ້າ ບ່າວຫຼວງນາງສິມມາ ລືຊາບຸນບັ້ງໄຟແສນ ດິນແດນເມືອງຫຼວງເກົ່າ ໜອງເຕົ່າທຳມະຊາດ ດົງນາຕາດທີ່ສວຍງາມ ທົ່ງບຶງຂາມງາມສຸດຕາ ບໍ່ເກືອໜອງທາງາມສຸດແສນ ບ້ານຊ່າງກວຽນ ຊ່າງແກນ ແດນລືຊື່. ຕໍ່ໄປຂໍເຊີນບັນດາທ່ານຮັບຊົມໄດ້ ນະໂອກາດຕໍ່ໄປ ຂໍເຊີນ. ກະນີ້ຄືບັນຍາກາດສົດໆ ພີ່ນ້ອງເນາະ ຂອງງານພິທີການງານນະມັດສະການພະທາດອີ່ຮັ່ງປະຈຳປີ ພ.ສ. 2011 ເນາະ. ກະໜ້າເສຍດາຍເດ້ທີ່ພີ່ນ້ອງທາງບ້ານເນາະ ບໍ່ມີໂອກາດໄດ້ມາເບິ່ງມາຊົມດ້ວຍກັນເອງ. ແຕ່ຢ່າງໃດກໍຕາມເນາະ ຢ່າພາກວົນຄືນໄປໃສເນາະ ຍັງມີກິດຈະກຳຫຼາຍຢ່າງເນາະ ບໍ່ວ່າຈະເປັນແຂ່ງຂັນກິລາພື້ນບ້ານເນາະ ພ້ອມດ້ວຍເປົ່າແຄນເນາະ ເປົ່າແຄນ ດ່ຽວແຄນ. ແລະ ແຈ້ງໃຫ້ບັນດາທ່ານແຂກມີກຽດອີກເທື່ອໜຶ່ງເນາະ ສຳລັບມື້ແລງນີ້ຢູ່ທີ່ເວທີການສະແດງ ກໍຍັງມີກິດຈະກຳເນາະ ກໍຄືການສະແດງສາລະຄະດີຈາກວັດທະນະທຳແຂວງ.